ຕົວລະພັນປາຍ ເພິ່ນ ໂອ້ ເບິດຫຼາຍເຕີບໄດ໋ນີ້ ເພາະວ່າມັນສີ່ໂຕນີ້ ເພິ່ນກຳລັງຊິຕັ້ງອັນ ສີ່ໂຕ ຫ້າທັງ ຫ້າທັງອັນນີ້ເນາະ ທັງໄວຟາຍ. ເມຍບໍ່ໃຫ້ແລ້ວ ເອົາມີດໄປແທງເລີຍ. ຂໍເງິນເມຍບໍ່ໃຫ້ ແທງເລີຍ. ແທງເລີຍ. ປ້າ ຮ້າຍກັນແລ້ວ ເລື່ອງນັ້ນແຫຼະ ເມຍກໍຊິມີການເວົ້າແຫຼະ ມີຫ້າຈຸດ ບ່ອນມີດແທງສີ່ບ່ອນ ຄ້ອນທຸບ ຄ້ອນທຸບບ່ອນໜຶ່ງ. ຄ້ອນທຸບບ່ອນໜຶ່ງ. ແມ່ນ ສາກກະເບືອທຸບ ເປັນສາກ. ເພາະວ່າປິ່ນອອກມາພີ້ ມັນກໍເປັນເຂດນອກແລ້ວ. ຢາກໃຫ້ມັນເຫັນໃນເຮືອນໃນຫຍັງນຳນີ້ແຫຼະ. ມັນເຫັນ ມັນກໍເຫັນ. ສຳຄັນກໍຄືໃນເຮືອນ. ເຮົາຈັບມຸມ ເຮົາຈັບມຸມນີ້ ເຂົ້າໄປໃນນີ້ ມັນກໍເຫັນຂ້າງນອກນຳ. ມຸມນີ້ຄືກັນ ມັນກໍຊິ ນີ້ເນາະ ສົມມຸດຫົວມັນຊີ້ແຫຼະ ມັນແບບຊີ້ເນາະ. ແມ່ນ ແລ້ວກໍໂຕໜຶ່ງກໍປິ່ນມາພີ້ ເຮົາກໍເດີນແຄ່ສາຍດຽວ. ມາຮອດແລ້ວພີ່ນ້ອງ ໂອ້ ໄວອີ່ຫຼີບາດນີ້ ຄືວ່າຊິມາຊ່ວງບ່າຍ. ໂດຍ ພີ່ນ້ອງ ຜູ້ ປ້າດໂທ້ ເພິ່ນຕິດຕັ້ງມາຮອດແລ້ວພີ່ນ້ອງເອີຍເນາະ. ຈັ່ງໃດກໍມາຮອດມາເຖິງ ມາຕໍ່ກັນອີກ ຄລິບ EP 2 ພີ່ນ້ອງເອີຍ. ເຂົ້າມາແລ້ວ ຕອນນີ້ກໍຈັກໂມງ ຕອນນີ້ເບິ່ງກ່ອນ 11 ໂມງເຄິ່ງ ເພິ່ນວ່າບ່າຍໂມງພຸ້ນນະ. ມາຮອດມາເຖິງແລ້ວເດີພີ່ນ້ອງ ກາບສະບາຍດີພີ່ນ້ອງ ສະບາຍດີ FC ເບິດສູ່ຜູ້ສູ່ຄົນເນາະ. ມາພໍ້ກັນຄືເກົ່າຄືເດີມແຫຼະພີ່ນ້ອງ ກັບຊ່ອງສາວບຸນມາບ້ານເຮົາເນາະ. ພໍ້ກັນມື້ນີ້ກໍຢູ່ເຮືອນນ້ອງດາວເດີພີ່ນ້ອງເດີ. ມີທັງແມ່ໃຈດີເນາະ ຊິຕິດກ້ອງໃຫ້ທາງເຮືອນນ້ອງດາວນີ້ແຫຼະ. ທາງແມ່ເພິ່ນຢາກຕິດໃຫ້ເນາະ ທາງເຮືອນນ້ອງດາວນີ້ກໍຖືວ່າສຸດຍອດພີ່ນ້ອງ ທີ່ຜູ້ໃຫຍ່ເພິ່ນຄອຍເທກແຄເນາະ. ນີ້ມີກະເບື້ອງ ເອີຍ ມີຮົ້ວ ມີຫຍັງຮຽບຮ້ອຍ ມີດອກຟືນດອກໄຟ ສະຫວ່າງໃນເຮືອນໃນຊານລາວ. ຕອນນີ້ທາງຊ່າງເພິ່ນກະມາແລ້ວພີ່ນ້ອງ ດຽວເຮົາຊິຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມນຳກັນ ວ່າບ່ອນໃດທີ່ວ່າມັນເໝາະສົມເນາະ. ທາງເພິ່ນກໍມາ ເອົາຕິດພຸ້ນບໍ່? ແມ່ນ ມຸມນີ້ມັນຊິໄດ້ກວມແບບນີ້ ແລ້ວກໍມານີ້ເລີຍ ແລະອີກໂຕໜຶ່ງ ໂຕນັ້ນແຫຼະ ເອົາເຂົ້າໄປທາງໃນກໍໄດ້ ຫຼືວ່າເອົາປິ່ນໄປຫຼັງກໍໄດ້. ເອົາພຸ້ນບໍ່? ແມ່ນ ບໍ່ແມ່ນໃສ່ນີ້ບໍ່? ນີ້ ຕ້ອງເອົາມຸມນີ້ ມຸມນັ້ນ ມັນຊິເຫັນແບບນີ້ເລີຍ ຊິເຫັນກວມເບິດໜ້າບ້ານນີ້ເລີຍ. ເຫັນເບິດໜ້າບ້ານຮອດພຸ້ນບໍ່? ແມ່ນ ຮອດປະຕູ. ບັດທາງນີ້ເດ້? ຈັບເບິ່ງເດີ. ໄປ ຕອນນີ້ເພິ່ນກະ ຊ່າງເພິ່ນມາແລ້ວພີ່ນ້ອງ ກໍເລີຍໃຫ້ເພິ່ນເບິ່ງວ່າຈຸດໃດ ເພາະວ່າກ້ອງມັນມີສີ່ໂຕ. ນີ້ມຸມນີ້ເລີຍນີ້ ມຸມນີ້ເລີຍບໍ? ຕົງນັ້ນ ມຸມນີ້ ແລ້ວກໍມຸມນັ້ນ ແບບສີ່ມຸມເລີຍເນາະ ແມ່ນບໍ່ນ້ອງດາວ? ມຸມໜຶ່ງ ແມ່ນ ມຸມ ໂຕນີ້ນີ້ໃຫ້ປິ່ນອອກຊິ ປິ່ນອອກຊິ ໃຫ້ມັນເຫັນພີ້ເລີຍຫັ້ນນະ. ປິ່ນອອກພີ້ບໍ? ແມ່ນ ປິ່ນອອກພີ້ ທາງພຸ້ນກໍແບບວ່າໃຫ້ປິ່ນ ແບບວ່າມັນເຫັນເລີຍບໍ່? ແບບວ່ານຳມື້ນີ້ ແບບເວລາຄົນເດີນນີ້ມັນໝຸນນຳບໍ່? ແມ່ນໆ ຄັນເຮົາຕັ້ງຂາໄວ້ ມັນກໍໝຸນ. ໂດຍ ແຕ່ວ່າຄັນປິ່ນອອກມາພີ້ ເຮົາວ່າໄປແນວນີ້ກັບໄປແນວນີ້ດີກວ່ານະ ເພາະວ່າປິ່ນອອກມາພີ້ ມັນກໍເປັນເຂດນອກແລ້ວ. ຢາກໃຫ້ມັນເຫັນໃນເຮືອນໃນຫຍັງນຳນີ້ແຫຼະ. ມັນເຫັນ ມັນກໍເຫັນ. ສຳຄັນກໍຄືໃນເຮືອນ. ເຮົາຈັບມຸມນີ້ປິ່ນໄປແນວນີ້ ຫຼືວ່າຈັບມຸມນີ້ປິ່ນໄປແນວນີ້ ແບບວ່າມັນຊິບໍ່ອອກນອກນຳບໍ່? ເຮົາກໍຢາກໃຫ້ເຫັນໄປນຳເດ້. ທາງນອກ ຄັນຈັບແນວນີ້ມັນກໍເຫັນທາງນອກນຳ. ຄັນເຮົາຈັບມຸມນີ້ ອອກໄປແນວນີ້ມັນກໍເຫັນທາງນອກນຳ. ມຸມນີ້ຄືກັນ ມັນກໍຊິເຫັນທາງເຮືອນຫຼັງນີ້ນຳ. ຕົວໜຶ່ງນີ້ຊິຕິດນີ້ ແມ່ນບໍ່? ເຮົາຊິຖາມເບິ່ງວ່າຊິເອົາໄປແນວນີ້ ຫຼືໄປເອົາແນວນີ້ ຫຼືວ່າໃສ່ສອງໂຕເລີຍ. ທີ່ວ່າ ເຈົ້າຕັດສິນໃຈໄດ້ ຫຼືວ່າຊິໄປຕິດມຸມນັ້ນໂຕໜຶ່ງບໍ ຕິດມຸມນີ້ໂຕໜຶ່ງຊີ້ບໍ? ປິດມຸມນີ້ຕົວໜຶ່ງ ແລ້ວກໍມຸມນັ້ນຕົວໜຶ່ງ. ຕາມລາວນີ້ ວ່າເອົາຕົວນີ້ຍິງໄປໜ້າ. ແມ່ນ ຍິງໄປໜ້າ ເອົາຕົວນັ້ນຍິງມານີ້. ເອົາຕົວນັ້ນຍິງມາພີ້ ແລະອີກຕົວໜຶ່ງຍິງມາຊີ້ ແລະອີກຕົວນັ້ນຍິງໄປຊັ້ນບໍ? ແມ່ນ. ໂອ້ ຄືຕົວໜຶ່ງເຮົາຍິງນີ້ເປັນມຸມດຽວກັນ. ເປັນມຸມດຽວກັນ ແຕ່ຕົວນັ້ນນະຍິງມາພີ້. ແມ່ນ ອີກຕົວໜຶ່ງເຮົາກໍໄປຈັບພຸ້ນ. ໂອ້ ແຕ່ວ່າຄັນວ່າເຮົາຕິດສອງໂຕທາງນີ້ ມັນໄປທາງນີ້ເນາະ. ສົມມຸດຫົວມັນຊີ້ແຫຼະ ມັນແບບຊີ້ເນາະ. ແມ່ນ ແລ້ວກໍຕົວໜຶ່ງກໍປິ່ນມາພີ້ ເຮົາກໍເດີນແຄ່ສາຍດຽວ. ໂອ້ ເດີນໄຟແຄ່ສາຍດຽວ. ແຕ່ວ່າມັນກໍເຫັນຄືກັນເນາະ. ແມ່ນ. ໂອ້ ໂຕສົມມຸດວ່າມຸມນີ້ສອງ. ແມ່ນ. ຕົວໜ້າເຮືອນໜຶ່ງ. ແມ່ນ ຕົວໜ້າເຮືອນຍິງ ເຂົ້າ. ແຕ່ໄປ ຍ່າງໄປເບິ່ງທາງພຸ້ນບັດນີ້. ຄືວ່າຕົວນີ້ເນາະ ມັນກະອອກມາພີ້. ແມ່ນ. ຕົວນັ້ນມັນກະຍິງ. ໂດຍ. ແລະ ດຽວເບິ່ງ ແລະອີກຕົວໜຶ່ງຊິຈັບແນວນີ້ ຫຼືຊິໄປຈັບໜ້າ? ຈັບພຸ້ນ ຈັບພຸ້ນມາພີ້. ແມ່ນ ເນາະ ແລະເອົາຕົວໜ້າບ້ານນີ້ຈັບອອກຊັ້ນ. ແມ່ນ ເຮົາກໍຊິເຫັນແບບນີ້. ມັນເຫັນທຸກມຸມເນາະ. ແມ່ນໆ ພາບມັນກໍຊິເປັນແບບວ່າ ມຸມທາງນັ້ນອອກມາແລ້ວ ມັນມາເຫັນລົດຄັນນີ້ເນາະ. ໂດຍ. ເຫັນລົດຄັນນີ້ແລ້ວ ແລະອີກມຸມໜຶ່ງທີ່ວ່າພາບເຂົ້າມານີ້ ເຮົາກໍຊິເຫັນສວນກັນໄປແບບນີ້. ມັນເຫັນສວນກັນ. ແມ່ນ ມັນກໍຊິເຫັນ ອີກຕົວໜຶ່ງກໍເຫັນໄປພຸ້ນ. ມຸມໂຕທີ່ເຈົ້າຊິເອົາເຂົ້າຫັ້ນ ແລ້ວບັດນີ້ບ່ອນນ້ຳນະມັນບໍ່? ໂຕນັ້ນຊິແຍ່ມາຮອດບໍ່? ໂຕນ້ຳຂ້າງນອກນະ ໂຕໃດນະ. ໂດຍ. ໂຕຫຼັງເຫັນ. ຊິໄດ້ ຊິສ່ອງມາ. ແມ່ນ. ຄືໂຕທີ່ມຸມນີ້ນີ້ ຄືຊິສ່ອງທົ່ວເບິດເລີຍແຖວໂຕໜ້າບ້ານ. ບໍລິເວນໜ້າບ້ານ. ນອກຮົ້ວເຫັນນຳບໍ່? ນອກຮົ້ວກໍຊິເຫັນປະມານ ເຫັນແຕ່ບໍ່ຫຼາຍເນາະ. ແມ່ນ ເຫັນກໍບໍ່ຫຼາຍ. ເອົາແບບນີ້ບໍ່ນ້ອງ? ເອົາຄັກໆໄດ້ລະເອີຍ ບັດເພິ່ນຕິດໂຕນີ້ແຫຼະ ມັນຈັ່ງໄດ້ເຫັນປະຕູເຮືອນນຳເນາະ. ຫຼືເອົາແບບນີ້ກໍໄດ້ ດຽວເຮົາຊິຕິດຕັ້ງແລ້ວ ເອົາເຂົ້າແອັບແລ້ວ ແລະເອົາຄັນໄດໄປຈັບມຸມໃຫ້ເບິ່ງ. ລອງເບິ່ງ. ແມ່ນ ເຮົາເດີນສາຍໄຟເຮົາໄປ ເຮົາບໍ່ຟ້າວໄອ້ຂຶ້ນຕິດຕັ້ງ. ເອົາຄັນໄດຂຶ້ນໄປຈັບ ແລ້ວເອົາກ້ອງປິ່ນຂຶ້ນມາ ລອງໃຫ້ເບິ່ງ ລອງເບິ່ງ. ແມ່ນ ກ້ອງນີ້ເຕະໃນຕົວນີ້ມີຫົວດຽວບໍ່ ຫຼືວ່າມີ ມີຕົວຫົວດຽວ. ໂອ້ ແຕ່ວ່າເວລາຄົນເດີນນີ້ມັນຊິໝູນຕາມຄົນ. ແມ່ນ. ອໍ ຄືຖ້າສົມມຸດເຂົ້າມາແບບນີ້ເນາະ ສີ່ຄົນ ມັນຊິນຳຄົນແລກ. ຊິນຳຄົນແລກ. ໂອ້ ຊິນຳຄົນແລກ. ແມ່ນ ພໍເຈົ້າໄປວິດເລນກ້ອງປະມານ 1 ນາທີ ຫຼືວ່າ 30 ວິ ມັນກໍຊິໝູນກັບມາ. ມັນຊິກັບມາ. ແມ່ນ. ໂອ້ ມັນຊິໝູນກັບມາ. ຄືຂອງນ້ອງເພິ່ນນີ້ຊິໃຊ້ອັນໄວຟາຍນີ້ ໄວຟາຍນີ້ຕ້ອງເຕີມລາຍເດືອນບໍ່ ຫຼືວ່າຈັ່ງໃດ? ແມ່ນ ຕ້ອງເຕີມລາຍເດືອນ. ເພາະວ່າຢູ່ນີ້ ທາງສູນມັນມາບໍ່ເຖິງເນາະ ເຮົາກໍຕ້ອງໄດ້ໃຊ້ ອໍ ໄວຟາຍຊິມ. ໄວຟາຍຊິມມັນກໍຄ້າຍໆກັນກັບເຮົາເຕີມໂທລະສັບຫັ້ນແຫຼະ. ໂດຍ ແຕ່ລາຍເດືອນນີ້ ສົມມຸດວ່າສິ້ນເດືອນນີ້ ເຮົາຕ້ອງເຂົ້າໄປເຕີມໃນຮ້ານເຈົ້າບໍ່ ຫຼືວ່າເຕີມໃສກໍໄດ້? ໃນກໍລະນີນີ້ກໍຄື ຖ້າວ່າລູກຄ້າບໍ່ສະດວກເຂົ້າມາ ໂອນເຂົ້າມາ ຫຼືແຊັດມາຫາຊຸມເຮົາ. ໂອ້ ໂອ້ ແຊັດລະໃຫ້ທາງເຈົ້າເຕີມໃຫ້ ລະໂອນໃຫ້. ແມ່ນ ເງິນ ໂອ້ ເງິນມັນກໍເຂົ້າມາຜ່ານບັນຊີເລີຍ. ໂດຍ ໂດຍ ເຂົ້າໃຈຢູ່ບໍ່ລະ? ເອົາ ຊັ້ນຈະໄດ້ເພິ່ນຊິນານແລ້ວ ກໍໃຫ້ເພິ່ນຕັ້ງເລີຍນະ. ມີແຕ່ ໂດຍ ໂດຍ ໄປເຕີມຕິດຕັ້ງກ່ອນ. ໂດຍ ໂດຍ. ເອົາສາຍໄຟ. ເອົາສາຍໄຟມາ ເອົາຕາມນັ້ນແຫຼະ ຢູ່ຫັ້ນສອງ ແລ້ວປິ່ນໜ້າປິ່ນຫຼັງ. ໂຕນີ້ແຫຼະ ເອົາປິ່ນໄປພຸ້ນ ໂຕນີ້ແຫຼະປິ່ນອອກພີ້ ແລ້ວເຫັນເບິດທຸກມຸມເນາະ. ດຽວເຮົາຊິລອງເອົາສາຍມາສຽບ. ລອງເບິ່ງເນາະ. ໂທລະສັບໜ່ວຍທີ່ ເຈົ້າໃຊ້ໂທລະສັບເຈົ້າ ຫຼືນຳເມຍ? ບໍ່ ນຳເມຍກໍໃສ່ເບິດສອງອັນກໍໄດ້. ດຽວເຮົາໃສ່ໃຫ້. ໃສ່ທັງສອງເຄື່ອງກໍໄດ້ ເມຍຢາກເບິ່ງ ຜົວຢາກເບິ່ງເນາະ. ແມ່ນ. ໃສ່ໃຫ້ ເພິ່ນມາຕິດຕັ້ງໃຫ້ພີ່ນ້ອງເອີຍ. ຮ້ານເພິ່ນອັນ ລອງອັນນັ້ນເບິ່ງດູ ຮ້ານຕັ້ງຢູ່ໃສ ບອກ FC ຮ້ານ ຮ້ານຊິໂນຄອມເນາະ ຕັ້ງຢູ່ຄຸ້ມ 6 ເສັ້ນທາງເລກ 9 ບໍ່? ແມ່ນ ໜ້າຄຸ້ມ 6 ຫຼືໃກ້ໆກັນກັບບ້ານພັກສົມສະໜິດ. ໂດຍ ໂດຍ ຖ້າໃຜສົນໃຈຢາກຕິດຕັ້ງກ້ອງວົງຈອນ ຫຼືວ່າອີ່ຫຍັງ ທັງກ້ອງວົງຈອນ ທັງແອ ທີ່ເຮົາຮັບເບິດ ຄົບຊຸດເນາະ. ແມ່ນ. ຄືຊີ້ກະມັນ ຄັນວ່າເຂດໃກ້ນີ້ໄປຕິດຟຣີບໍ່ ຫຼືວ່າຈັ່ງໃດ? ເຂດໃກ້ເຮົາໄປຕິດຟຣີໃຫ້. ຄັນສ່ຳບ້ານຂ້ອຍເດ້ ບ້ານໂຄກນີ້ຟຣີບໍ່? ແມ່ນ. ໂອ້ ອັນນີ້ມັນໄກ ເພິ່ນກໍເລີຍຂໍເພີ່ມເຕີມນ້ຳມັນ 300,000 ເພິ່ນວ່າ. ແຕ່ວ່າຄ່າສາຍຟືນສາຍໄຟນີ້ແມ່ນເພິ່ນໄລ່ເອົາແມັດລະ 10,000 ແມ່ນ ເພິ່ນວ່າ. ແຕ່ວ່າເງິນບໍ່ຈຸບກະຕິດໜີ້ໄວ້ ໄດ້ ແລ້ວຈັ່ງໃຊ້ເນາະ. ຕິດໄປ ໂທລະສັບມາໄວ້ ນີ້ເດ້ ຄັກແລ້ວບາດນີ້ ຄັກແລ້ວ ຄັກແລ້ວພີ່ນ້ອງເອີຍ. ເອົ້າ ຈັ່ງໃດກະບ່ອນນີ້ເນາະ ໜຶ່ງໜ່ວຍ ບ່ອນນີ້ໜຶ່ງໜ່ວຍ ທັງເຈຕົ້ນບັກຫຸ່ງນີ້ສອງ ຢູ່ໂຕນີ້ໜຶ່ງ ໂຕນັ້ນໜຶ່ງ ໄປໃສກໍໄດ້ເຈົ້າບາດນີ້ ມີແຕ່ເບິ່ງ ເຫັນເຂົາແລ້ວກໍບໍ່ກ້າເວົ້າຄືເກົ່າແລ້ວ ເຫັນໂຈນ. ລົງທະບຽນຊິມ ໃຫ້ເພິ່ນລົງໃຫ້ເດີລະເດີ. ເອົາສຳມະໂນເຈົ້າມາ ມີບໍ່ສຳມະໂນ? ບັດເຈົ້າເດ? ເຈົ້າມີບັດຫຍັງແດ່? ເອົາແຫຼະ ບໍ່ມີບັດຫຍັງບາດນີ້ ຊິເຮັດແນວໃດຊະ? ບັດເມຍເຈົ້າມີບໍ່? ສຳມະໂນຄົວບໍ່ມີບໍ່? ພາສປຸງສະປອດມີບໍ່? ບໍ່ມີ. ລະບໍ່ມີສຳມະໂນຄົວໃດ. ລະຂຶ້ນນຳໃຜຊະ? ຂຶ້ນມີແຕ່ໃບຍົກຍ້າຍມາແຕ່ບ້ານນີ້. ໃບຍົກຍ້າຍໄດ້ບໍ່? ຍົກຍ້າຍມາແຕ່ບ້ານ. ເອກະສານມີຫຍັງແດ່ທີ່ໃສ່? ທາງອ້າຍແກ້ວກໍມາເບິ່ງ. ສະບາຍດີເດີອ້າຍ. ໂດຍ ສະບາຍດີ. ສະບາຍດີ. ບໍ່ໄດ້ໄປເຮັດວຽກບໍ່ມື້ນີ້? ຝົນຕົກ ໄປກໍຝົນຕົກ ຈະໄດ້ຕົກຢຸດກ່ອນ. ບໍ່ສະດວກຄືເກົ່າເນາະ. ແມ່ນ ແມ່ນໆ ມາຕິດກ້ອງວົງຈອນໃຫ້ນ້ອງດາວ ແມ່ເພິ່ນວ່າໄປຕິດໃຫ້ແດ່ເດີວ່າຊັ້ນ ກໍເລີຍເອົາມາ. ທີແລກວ່າຊ່ວງບ່າຍພຸ້ນແຫຼະເພິ່ນວ່າ ຊ່ວງບ່າຍຝົນຕົກເມືອປະ. ນີ້ ເອົາໄດ້ແມ່ມາຕິດໃສ່ຫະ. ໂຕລະພັນປາຍ ເພິ່ນ ໂອ້ ເບິດຫຼາຍເຕີບໄດ໋ນີ້ ເພາະວ່າມັນສີ່ໂຕນີ້ ເພິ່ນກຳລັງຊິຕັ້ງອັນ ສີ່ໂຕ ຫ້າທັງ ຫ້າທັງອັນນີ້ເນາະ ທັງໄວຟາຍ ໃສ່ໄວຟາຍນຳ. ສັນຍານກໍບໍ່ຢາກມີເດ້ແຖວນີ້ເນາະ. ແມ່ນ ໂອ້ ລວມເບິດນະໝື່ນປາຍ. ຮະ? ທັງໄວຟາຍບໍ່? ແມ່ນ ລວມເບິດກ້ອງສີ່ໂຕ ແລ້ວກະຈັກມີຫຍັງແດ່ບໍ່ ຈັກມີຫຍັງແດ່ ເພິ່ນເວົ້າ ໂຕເອງເວົ້າບໍ່ເປັນເນາະ. ມີເມັມ ມີ ຫັ້ນເດ ມີເມັມ ມີຫຍັງເພິ່ນນັ້ນແຫຼະ ລວມເບິດນະ 1500. ແມ່ນ ເພາະວ່າໄດ້ເງິນກ່ອນ ຈະເຂົ້າໃຈ ບໍ່ ໂຕ 2000 ກໍມີອ້າຍ. ໂຕ 2000 ນີ້ມີຈັກຫົວເກາະ? ມີສອງເລນ ມີສອງ 2000 ປາຍ ມັນເປັນ 2000 ປາຍນະ. ແມ່ນ ກໍຄັກຢູ່ໃດ໋. ໂຕນັ້ນມັນຊິເປັນກັນນ້ຳ ກັນນ້ຳນຳເພິ່ນວ່າ. ໂຕນີ້ນັ້ນມັນ ໂຕນີ້ມັນເປັນໂຕທຳມະດາ. ໂຕນີ້ເປັນໂຕທຳມະດາເພິ່ນວ່າ. ມັນກໍຄັກຢູ່ ໄດ້ເນາະ. ຢາກໄດ້ບໍ່ເຈົ້າ? ຢາກໄດ້ຢູ່ໃສ່ເຮືອນນອກແລ້ວ. ຢູ່ໃສ່ເຮືອນໂຕໃດ? ເຮືອນນອກ ເຮືອນແຄມທາງ. ເຮືອນຫຼາຍໂພດ. ແຕ່ເຮືອນແຄມທາງ ເພາະວ່າມັນຈະເກີດເຄື່ອງເສຍເລີຍເດ້. ແມ່ນບໍ່? ແມ່ນ. ຢູ່ຂ້າງໃນບໍ່ຄ່ອຍເສຍປານໃດ ເຮືອນນອກລະຈະເສຍ. ຄົນກໍຍັງງັດເນາະ. ແມ່ນບໍ່? ໂຢ ບໍ່ມີຄົນ ເຮົາກາຍມາວ່າຄົນໄປໃສເບິດ ຢູ່ນີ້ຢູ່ໃສອັນນີ້ ຢູ່ເປັນຫຼັກນະ ຢູ່ໃສເຮົາມາຄືວ່າບໍ່ເຫັນ. ຢູ່ບໍ່ ຢູ່ນາ. ຊ່ວງນີ້ກໍຢູ່ນາຫຼາຍກວ່າ ກໍເລີຍບໍ່ໄດ້ມານອນເຮືອນ. ແຕ່ບໍ່ໄດ້ອອກມານອນເຮືອນນ້ອງອັນຫຼ້າບໍ່ຊະ? ອອກມາຢູ່ຊ່ວງອັນຜູ້ຊ່ວຍຕາຍນີ້ກໍນອນກາງຄືນ. ຜູ້ຊ່ວຍຫາເປັນແນວໃດ ຄືວ່າກະດັກກະດໍ້ເດ ຄືມາ ໂອ້ ມັນບໍ່ຮູ້ສາເຫດເຂົາ ພໍແຕ່ເຈົ້າໜ້າທີ່ເຂົາຖາມ ຖາມເລັກໆນ້ອຍໆ ກໍພໍຮູ້ເດົາໆໜ້ອຍໜຶ່ງ ຂໍເງິນນຳເມຍບໍ່ ເມຍບໍ່ໃຫ້ແລ້ວ ເອົາມີດໄປແທງເລີຍ. ຂໍເງິນນຳເມຍບໍ່ໃຫ້ແທງເລີຍ? ແທງເລີຍ. ປ້າ ຮ້າຍກັນແລ້ວເລັກໆນ້ອຍໆແຫຼະ ເມຍກໍຊິມີການເວົ້າແຫຼະ ເລັກໆນ້ອຍໆ. ໂອ້ ເມຍພັດໄດ້ເງິນຈຳກັດ ຈຶ່ງລົງໄປຊັກຕັກບາດນະຕອນເຊົ້າມື້ນີ້ ຖືມີດແທງເລີຍ. ເຈົ້າເຫັນບໍ່ ອັນແຜຫຍັງນຳລາວກະ? ກະມີຫ້າຈຸດ ມີດແທງສີ່ບ່ອນ ຄ້ອນທຸບ ຄ້ອນທຸບບ່ອນໜຶ່ງ. ຄ້ອນທຸບບ່ອນໜຶ່ງ. ແມ່ນ ສາກກະເບືອທຸບ. ເປັນສາກເປັນມີດກະຢູ່ໃນຫັ້ນເລີຍບໍ່? ລາວເອົາໄວ້ໝົດເລີຍນະ ຖືວ່າລາວ ລາວແບບວ່າລາວໃຈຂາດແລ້ວເກັບນະບັດນີ້ເນາະ. ເກັບໃສ່ຖົງຢາງຫ້ອຍໄວ້ໝົດ. ຖືວ່າ ແຕ່ວ່າລາວເຮົາບໍ່ໄດ້ລ້າງເລືອດຫຍັງອອກເລີຍ. ແຕ່ວ່າຍັງຕິດເບິດຢູ່ໃນມີດໃນຫຍັງກະຕິດຢູ່ໃນເຮືອນ ໂຕສີແດງເລີຍ. ສີແດງ ມີດກໍຍັງຕິດ ເປັນເລືອດສີແດງ. ສາກກະບອກກະເບືອກໍມີ ສາກກະເບືອກໍຍັງແດງຢູ່. ແມ່ນ ມີສາມອາວຸດ. ແມ່ນຫຍັງໄປສິງຮ່າງລາວ ຄືວ່າໃຈໂຫດຫ້ຽມແທ້ ໄອ້ແກ້ວອັນນີ້ບໍ່? ມັນຂຶ້ນກັບສັນດານຂອງຄົນນະ. ບໍ່ ມັນບໍ່ມີແນວສິງຮ່າງດອກ ມັນຂຶ້ນສັນດານຂອງລາວເອງຫັ້ນແຫຼະ. ເຮົາກໍພໍ້ ເຮົາກໍແຕ່ເຫັນລາວຕັ້ງແຕ່ເນາະ ຄາວເຮັດເຮືອນນ້ອງເຂັມ ແລ້ວກໍມາເຫັນຢູ່ເຮືອນນ້ອງດາວນີ້ ເຮົາກໍໄດ້ ກໍບໍ່ຄິດວ່າລາວຊິໂຫດຫ້ຽມຂະໜາດນີ້ຫັ້ນນະ. ເນາະ. ແມ່ນ. ມີດແທງ ແທງໃສ່ນີ້ອ້າຍ ອັນນີ້ ແທງແກ້ມສອງຂ້າງ ແກ້ມສອງຟາກຂ້າງ. ແກ້ມສອງຂ້າງເລີຍ. ແມ່ນ. ຄິ້ວບ່ອນກະບົງຕາສອງບ່ອນ. ແທງຄິ້ວອີກສອງບ່ອນ. ສອງບ່ອນ. ແທງແກ້ມສອງ ຄິ້ວສອງ. ແມ່ນ. ແຕ່ບ່ອນທີຫ້ານີ້ແມ່ນຫົວ. ກໍຫົວລຸເລີຍ ຫົວ. ຫົວນີ້ລຸເລີຍ. ທາງເຈົ້າໜ້າທີ່ເພິ່ນໄດ້ເອົາພາບເລົ່າສູ່ຟັງດອກ. ໄດ້ຖາມເຈົ້າໜ້າທີ່ວານນີ້ ເຂົາໄປຖາມເຈົ້າໜ້າທີ່ທາງນັ້ນ. ເຈົ້າໄປອັນພຸ້ນບໍ່? ໄປ ພາລູກ ພານ້ອງຄອງໄປເດ້. ລູກສາວລາວໄປ. ພາລູກສາວອັນ ແມ່ນ ລາວຈຶ່ງຮູ້ຈັກວ່າພໍ່ເປັນຫຍັງຈຶ່ງເຮັດແບບໃດ ຈຶ່ງອັນນັ້ນນະ. ລາວໃຊ້ເຮັດໃນແບບໃດ ເຈົ້າໜ້າທີ່ເພິ່ນເລົ່າສູ່ຟັງ. ແຕ່ວ່າໂຕເພິ່ນເອງນີ້ ເພິ່ນຍັງບໍ່ໄດ້ໃຫ້ຄົບໃຫ້ຫຍັງ. ຍັງແລ້ວ. ບໍ່ຮອດ 10 ປາຍວັນຈະບໍ່ໄດ້ຄົບດອກ. ໃຜຊິໄປຄົບເນາະ. ແມ່ນ. ຢ້ານເດ້ເຮົາ. ຄືມາກະດັກກະດໍ້ແທ້ ຄືມາໃຈໂຫດໃຈມານແທ້ ອັນນີ້ມັນສ່ຳບໍ່ແມ່ນຄົນແນ່ນ້ອງອີແກ້ວ. ແມ່ນ. ເຮົາເຫັນແຕ່ໃນຄລິບນ້ອງຊາຍຫຼ້າ ເຮົາວ່າ ປາຍ ຄືຊ່າງເປັນແທ້ ເຮົາວ່າ ບໍ່ຄິດເດ້ວ່າຊິເປັນແນວນີ້ເນາະ. ເຮັດງານເຮັດການກໍຄືວ່າ ປົກກະຕິເນາະ. ປົກກະຕິເນາະ ທີ່ເຫັນມາກໍຄືວ່າ ເຮັດຫຍັງກໍຄືວ່າໂອເຄທຸກຢ່າງນະເນາະ ຕອນລາວໄປກັບເຈົ້າກໍໄດ້. ເຮືອນນ້ອງດາວກໍລາວແທ້ທາສີ. ນັ້ນແຫຼະ ຈັ່ງວ່າເຮືອນນ້ອງດາວນີ້ກໍແມ່ນລາວເຮັດເນາະ ຕອນສຸດທ້າຍຫັ້ນເນາະ. ແມ່ນ. ກໍບໍ່ມີດອກ ສາເຫດຕົວດຽວແຫຼະ ຫຼິ້ນຢາຫຼາຍ ເລີຍຫຼົງສະຕິ. ມັນເລີຍອັນຫຼອນເນາະ. ແມ່ນ. ຫຼິ້ນ ຫຼິ້ນຢາກໍເລີ່ມໜັກ ກໍເລີ່ມລາວອອກຮັບງານເອງຫັ້ນແຫຼະ. ລາວໜັກ ລາວໜັກ ແຕ່ລາວອອກຈາກເຈົ້າບັດນີ້. ແມ່ນ ລາວໜັກ ເລີ່ມກິນໜັກແລ້ວ ແລ້ວມັນ ເພາະວ່າເງິນຕົວເອງເປັນຜູ້ບໍລິຫານເດ້. ເງິນຄ່າແຮງງານຕົວເອງເປັນຜູ້ບໍລິຫານ. ມັນຕ້ອງໄດ້ຊື້ມາຫຼິ້ນມາກິນ ເອົາລູກນ້ອງແດ່ ຈ້າງລູກນ້ອງມາ ຫາເອົາແຕ່ຜູ້ພໍກິນ ລູກນ້ອງກໍເຍາະ. ເພິ່ນນະບໍ່? ພໍເພິ່ນອັນນັ້ນແຫຼະ ເພິ່ນກໍເລີຍອອກຈາກເຈົ້າ. ແມ່ນ. ກໍເລີຍເອົາລູກນ້ອງມາເອງບາດນີ້ ເພິ່ນບໍລິຫານເອງ ກໍເລີຍ ແມ່ນ ນົວໃສ່ກັນເລີຍວ່າຊັ້ນຊະ. ນົວໃສ່ກັນ ສ່ຳຊິກິນສ່ຳຊິຫຼິ້ນນະ. ຄ່າເຮັດເຮືອນນ້ອງເຂັມມານີ້ກໍ 3 ປີເນາະ. ແມ່ນ. ແລ້ວເພິ່ນມາອອກຈາກເຈົ້າຄ່າເຮືອນນ້ອງດາວນີ້ ແຕ່ຊ່ວງຫຼັງໆນີ້ເນາະ. ຊ່ວງສຸຂ້ອຍໄປເຮັດເຮືອນນັ້ນແມ່ຈອນເດ້. ແມ່ຈອນບ້ານ ຊ່ວງເຈົ້າໄປບ້ານອັນພຸ້ນເນາະ. ແມ່ນ. ຊ່ວງນັ້ນແຫຼະ ເພິ່ນອອກຫາງານເອງກະ. ນອກຈາກນັ້ນແລ້ວກໍຕໍ່ມາເຮືອນຕົວເອງກໍເພິ່ນເຮັດເອງເລີຍ ເບິດທຸກຢ່າງ. ເປັນຕາອີ່ຕົນລາວໜ້ອຍເນາະ ອີ່ຕົນນັ້ນ ຜູ້ອັນທີ່ເລົ່ານັ້ນນະ ຄືຊິທໍລະມານຄັກ ໄດ້ຈະໄປກ້າເຮັດຂະໜາດນັ້ນ ອັນນີ້. ໄປໃຊ້ກຳຢູ່ພຸ້ນແຫຼະລາວ. ເບິດເວນເບິດກຳລາວເນາະ ລາວກໍໄດ້ ໄປຕົກນະລົກແລ້ວຜູ້ເຮັດກະ. ເພິ່ນກໍໄປຮັບກຳຂອງເພິ່ນຢູ່ພຸ້ນເນາະ. ແມ່ນ. ບໍ່ເຫຼືອຊິບໍ່ຮັບກຳເນາະ. ຄວາມຄິດຂອງເຈົ້ານີ້ ແບບໃດມັນຈັ່ງຊິສະສົມກັບທີ່ລາວເຮັດນີ້ນະ? ຈຳຄຸກຕະຫຼອດຊີວິດ. ແມ່ນບໍ່? ແມ່ນ ໃຫ້ຈຳຄຸກຕະຫຼອດຊີວິດເລີຍ. ເພາະວ່າລາວກໍຍັງເຮັດກັບຊີວິດຄົນອື່ນເນາະ. ແມ່ນ. ລາວກໍຕ້ອງໄດ້ຮັບ ໃຫ້ມັນສະສົມບໍ່? ສົມມຸດວ່າໂທດ ສົມມຸດວ່າເຈົ້າໜ້າທີ່ຕັດສິນຖ້ວນໂທດປະມານ 15 ປີ ຄົນກໍຍັງອອກມາກໍຄິດຢ້ານຄືເກົ່າຫັ້ນແຫຼະ ເພາະວ່າລາວເຄີຍເຮັດ. ຄົນໃກ້ຄຽງກໍຄິດຢ້ານເດ້ ແມ່ນ ບັດນີ້ເນາະ. ເຄີຍເຮັດເດ້. ເຮົາກໍຄິດຢ້ານເດ້ເນາະ. ແມ່ນ ສະໃຈຢູ່ ບໍ່ຢາກໃຫ້ອອກມາໃກ້ຄົນເລີຍ. ໃຫ້ຢູ່ພຸ້ນເລີຍເນາະ. ແມ່ນ ເພາະວ່າຊີວິດຄົນອື່ນເດ້ ກໍຍັງມີຄ່າ ເຈົ້າມາຂ້າລາວ ທັງທີ່ລາວເປັນຄົນບໍລິສຸດເນາະ ລູກເຕົ້າລາວເດ້ບັດນີ້. ແມ່ນ ພໍລາວໄປແລ້ວ ໃຜຊິເບິ່ງຊິແຍງບັດນີ້? ເຮັດປະຫານຊີວິດກໍຍັງບໍ່ໜຳໃຈຢູ່ ໃຫ້ຕະຫຼອດຊີວິດ ແບບທໍລະມານໄປ ທໍລະມານຕະຫຼອດ ແບບຊ້າໆນະ. ແບບມັນເກີນໄປເນາະອ້າຍເນາະ. ແມ່ນ ເມື່ອຍເດ້ ເວົ້າມາເນາະ. ເຮົາເຫັນຄລິບເນາະ ເຮົາເຫັນເຈົ້າເວົ້າ ເຮົາກໍມັກໜາວແຕກ ເຮົາວ່າ ປ້າ ໃສຈັ່ງມາເຮັດຈັ່ງຊີ້ ເຮົາວ່າ ເຮືອນກັບຜູ້ໃຫຍ່ເພິ່ນເຮັດໃຫ້ເນາະ. ທຸກຄົນຢູ່ໃນໝູ່ບ້ານນີ້ຈົນຜະວາເລີຍ ຄິດຢ້ານ. ຄ່ຳມາແລ້ວຄິດຢ້ານຈົນແຕກຕື່ນໝົດ ໃຜກໍໄດ້. ເອົ້າ ບໍ່ຕິແລ້ວ ຜະວາເລີຍ ຢ້ານ ເຮືອນແຖວດຽວກັນນີ້. ແມ່ນ. ພັດມາເປັນຈັ່ງຊີ້ເນາະ ໃຜກໍຢ້ານນັ້ນແຫຼະ ແຕ່ວ່າ ກໍຊິຢ້ານນະ ຄົນເຄີຍກິນເຄີຍຢູ່ນຳກັນ ຄືເຮືອນນ້ອງດາວກັບລາວເຄີຍມາເຊັດໝົກກະຫຼອກກະໂລຢູ່. ມາປັດມາຖູມາຕົກຫຍ້າລົກຍຸງ ບໍ່ໃຫ້ຢ້ານໄປໃສ ນ້ອງດາວຈົນບໍ່ກ້າອອກກາງຄືນ. ນ້ອງດາວບໍ່ກ້າເດ້ ນ້ອງດາວວ່າ ລາວມາຈົ່ມຢູ່ວ່າ ອັນ ຜົວລາວຮ້າຍອີ່ຫຍັງນະ ແຕ່ກະອົດເອົາ ຢາກເປັນເຮືອນເປັນຊານ ແມ່ນ ລາວວ່າ ເພາະຄັນລາວຄິດວ່າລາວຊິເປັນຈັ່ງຊີ້ ລາວກໍປະແລ້ວ ລາວກໍໄດ້ເນາະ ເອົາກໍເອົາ ບໍ່ໄດ້ແຕ່ງ. ແມ່ນແລ້ວ. ລູກລາວບໍ່ມາຢູ່ເຮືອນດຽວນີ້? ແມ່ນ. ຢູ່ບາບເນາະ. ລາວມີລູກຈັກຄົນ ອັນ ຜູ້ຊ່ວຍບໍ່? ສີ່ຄົນບໍ່? ແມ່ນແຫຼະ ສີ່ຄົນ. ຜູ້ນ້ອຍນີ້ລູກກັບໃຜຊະ? ລູກກັບ ນ້ອຍ ຜົວກ່ອນໝົດ. ເອົາກັບຊ່າງພຸດບໍ່ທັນໄດ້ລູກນະ. ດີແລ້ວເນາະ. ແມ່ນ ດີທີ່ໂທບໍ່ໄດ້ລູກຊັ້ນ. ເຫັນມີລູກ ຊ້ຳມີທຸກນຳອີກເນາະ. ແມ່ນ. ບັດເພິ່ນໄປຊ່ວງອັນທີ່ວ່າເພິ່ນໄປສົ່ງສະການລາວນີ້ກະຄົນກະຫຼາຍຢູ່ບໍ່? ຄືວ່າເຫັນໃນລົດຄືວ່າຄົນບໍ່ຫຼາຍປານໃດ? ກະຫຼາຍຢູ່ໄປ. ໂອ້ ແຕ່ວ່າພໍຊ່ວງເພິ່ນຖ່າຍຄລິບພັດມີແຕ່ເຮົາບໍ່ໄດ້ໃຫ້ຖ່າຍເຫັນຫຼາຍເນາະ. ແມ່ນ. ເພິ່ນກໍໄດ້ອັນໃສ່ຮີບໃສ່ຫຍັງຢູ່ບໍ່ອ້າຍ? ບໍ່ ບໍ່ໄດ້ໃສ່. ຫໍ່ບໍ່? ເອົາຜ້າຂາວບໍ່? ຫໍ່ແບບຜ້າຂາວ. ໂອ້ ຜ້າໄມ້ໄປເລີຍ ເພາະວ່າເອົາແບບກະທັນຫັນໄປເລີຍ. ຍັງບໍ່ໄດ້ໃສ່ຮີບໃສ່ຫຍັງ. ແມ່ນ. ຄືບ້ານນີ້ນີ້ອ້າຍ ແບບວ່າຄົນເພິ່ນແບບນີ້ນີ້ ເພິ່ນຕ້ອງອັນເຮັດບຸນເລີຍບໍ່ ຫຼືວ່າ 3 ປີບໍ່? 3 ປີເລີຍ. ໂອ້ ຄືກັນກັບບ້ານເຮົາເນາະ. 3 ປີເລີຍຈຶ່ງເຮັດໄດ້. ເພາະວ່າເວົ້າອັນນັ້ນ ເພິ່ນຄົນແບບວ່າຕາຍມີແຮງເນາະ ບ້ານເຮົາເນາະ. ແມ່ນ. ໂອ້ 3 ປີຄືກັນ. ກໍເລີຍລູກສາວລາວມາຢູ່ບັດນີ້ກັບນ້ອງຜູ້ນ້ອຍຫັ້ນບໍ? ແມ່ນ. ຕາໂອທີ ໂອທີກັບຄິມ ຄຳ ຜູ້ໜຶ່ງ. ເຮັດບາບລາວເນາະ ຕາຍປະລູກປະເຕົ້າ ໂອ້ຍ ມາຈົບຊີວິດນຳຊ່າງພຸດ ໂຫດຫ້ຽມ ອຳມະຫິດອີ່ຫຼີ ລາວບໍ່ເຄີຍຮູ້ເຄີຍເຫັນ ເຄີຍເຫັນແຕ່ໃນຂ່າວ ບັດແລ້ວມາຕົກຢູ່ໃນໃກ້ໆບ່ອນເຮົາຮູ້ຈັກນີ້ເນາະ. ແມ່ນ. ແຕ່ກີ້ເຄີຍເຫັນໃນຂ່າວໃນຫຍັງຫຼາຍຢູ່ ແຕ່ວ່າມັນບໍ່ໄດ້ມາໃກ້ຂະໜາດນີ້ນະອ້າຍແກ້ວ. ອັນນີ້ໃກ້ກໍໃກ້ໂພດ ຄົນຮູ້ຈັກເຄີຍກິນຢູ່ນຳກັນເນາະ ນ້ອງດາວຈົນນອນບໍ່ຫຼັບ ຈົນຜະຫວາໝົດ ຈົນຕິດຕາພຸ້ນແຫຼະເນາະ. ເອີ ຕິດຕາເລີຍ. ໂອ້ຍນະ ເອົ້າ ລາວກໍວິດກຳວິດເວນລາວ ລາວກໍໄດ້ ຖືວ່າ ຜູ້ໃດ ວ່າຜູ້ໃດເຫັນຕອນນອນກອງເລືອດ ແຮງຕຶກແຫຼະ ແຮງ ໃຜຂຶ້ນໄປເຫັນກ່ອນໝູ່ອ້າຍ? ກັບໝູ່ຊຸມເຂົາ ນ້ອງຈ້ອຍ ແລ້ວຖ່າຍສົ່ງໃຫ້ນ້ອງຖ້ວຍທອງ ນ້ອງຖ້ວຍທອງເຫຼີ ນ້ອງຖ້ວຍທອງບໍ່ກ້າເບິ່ງເລີຍ ເຫຼີ. ໂອ້ ນ້ອງທອງເຫຼີເລີຍ. ໂອ້ ແປວ່າເຂົາປີນຂຶ້ນໄປ ເຂົ້າໄປເບິ່ງ ເຂົາປີນຂຶ້ນແລ້ວເຂົາຖ່າຍຮູບ ແລ້ວເຂົາສົ່ງໃຫ້ນ້ອງຖ້ວຍທອງເບິ່ງເດ້. ຈົນຢາກຖິ້ມໂທລະສັບ. ຕອນທີ່ວ່າອັນນັ້ນນະ ລາວລັອກປະຕູບໍ່ ຫຼືວ່າແນວໃດ? ແມ່ນ ລັອກປະຕູ. ໃສ່ກະແຈລຽບຮ້ອຍ ເຮັດນິ້ມນວນ ເປັນນິ້ມນວນເລີຍ. ຖືວ່າວາງແຜນມາເປັນລະອຽດ. ວາງແຜນມາກ່ອນແລ້ວ ກ່ອນຊິຂ້ານີ້ວາງແຜນລະອຽດ. ເພາະວ່າລັອກກະແຈທາງນອກ ລາວກໍລັອກທາງໃນ. ລັອກແບບນີ້ເນາະ ປະຕູຄູ່ຊີ້ເນາະ ລາວກໍລັອກ ແມ່ນ. ເອີ ອອກໄປແລ້ວ ລາວໄປອອກ ຊິແມ່ນຈົ່ງໄວ້ປ່ອງເຈົ້າຂອງອອກເນາະ. ປະຕູປ່ອງຢ້ຽມ ລາວປົດອອກ ລາວໄຂອອກຕູປ່ອງຢ້ຽມ ອັດໄວ້ຄືເກົ່າ. ອ້າຍ ຊ່າງເປັນເນາະ. ແລະຄົນອື່ນລະບໍ່ຮູ້ຈັກບ່ອນໄຂປະຕູປ່ອງຢ້ຽມທາງເຂົ້າ ມີແຕ່ລາວເອງໄຂເຂົ້າໄດ້. ມື້ເບິ່ງສົບມັນກະ ລາວກໍຢູ່ຫັ້ນບໍ່ ຕອນທີ່ວ່າພາກັນຂຶ້ນໄປເບິ່ງ? ກະລາວແຫຼະ ລາວພາເຂົ້າ ລາວພາເຂົ້າ ເອີ້ນໝູ່ຄູ່ມາເບິ່ງກັນ. ເອີ ບໍ່ໄດ້ວ່າໄດ້ເຈົ້າຂອງຂ້ານະເນາະ. ແມ່ນ ລາວຕະກີ້ລາວກໍເອີ້ນໝູ່ປີນ. ເຂົາປີນເຂົ້າໄປເບິ່ງ. ເຂົາປີນສ່ອງຄໍເຂົ້າໄປເບິ່ງ ເຫັນນອນກອງເລືອດ ແລ້ວເຂົານັ້ນ ລາວເລີຍ ໂອ້ ເຈົ້າປ່ອງຢ້ຽມຕົວນີ້. ລາວຄ່ອຍໄລ່ງັດປະຕູປ່ອງຢ້ຽມແລ້ວອອກ ມີໃບໜຶ່ງບໍ່ໄດ້ໃສ່ລັອກປະຕູ ຂອງນາຍເຈົ້າຂອງຈົ່ງເອງເນາະ. ແມ່ນ. ຄົນອື່ນກໍຊອກຫາບໍ່ເຫັນ ມີແຕ່ລາວຊອກຫາໄດ້. ແລ້ວແລກໆນີ້ກໍບໍ່ຍອມຮັບວ່າເຈົ້າຂອງເຮັດ. ແມ່ນ ບໍ່ຈັກຮອດຊື່ເມຍ. ບໍ່ຈື່ຮອດຊື່ເມຍ. ແມ່ນ ເຈົ້າໜ້າທີ່ຖາມຮອບແລກ ບໍ່ຈັກຊື່ ເມຍເຈົ້າຊື່ຫຍັງ ບໍ່ຈັກ. ເອີ ລີນແຕ່ເຂົາເອີ້ນແມ່ບັກຄຳ ແມ່ບັກຄຳ ເພິ່ນວ່າຫະ. ແມ່ນ. ຄົນບ້ານດຽວບໍ່ຈັກຊື່. ຊ່າງເປັນເນາະ ຂ່າວມາໃກ້ ໂອ້ ຈະມາເປັນຕາຢ້ານເຂົ້າແຕ່ລະມື້ ບ້ານເຮົາມາເປັນຈັ່ງຊີ້ ພີ່ນ້ອງເອີຍ. ກໍຍັງດີເນາະ ທີ່ວ່າເຈົ້າໜ້າທີ່ເອົາເພິ່ນໄປແລ້ວ ກໍເອົາ ລາວກໍໄປຮັບກຳຂອງລາວເນາະ. ເຮັດຈັ່ງໃດ ໃຜເຮັດແນວໃດກໍໄດ້ແນວນັ້ນແນ່ນອນເນາະ. ເພິ່ນເຮັດເຮືອນໃຫ້ດີ ໃຫ້ຢູ່ດີກິນດີ ພັດມາເຮັດຈັ່ງຊີ້. ເຮັດຈັ່ງໃດເນາະ ດາວເນາະ ເຮັດໂຕດີເດີຫຼ້າເດີ. ແນວໃດບໍ່ດີຢ່າເຮັດມັນເນາະ ແກ້ວເນາະ. ແມ່ນແລ້ວ. ເອີ ຈະຄິດເບິ່ງນີ້ ພໍ່ຊ່າງແກ້ວນີ້ລ້ຽງ ຊ່ຳວ່າລ້ຽງເຈົ້າມາແລ້ວກໍແຕ່ຈັກປີ ຢູ່ນຳເຈົ້າໄອ້ແກ້ວ ນາງດາວນີ້. ກັນແຕ່ຍັງນ້ອຍແລ້ວເນາະ ເປັນໝູ່ ແຕ່ 12 ປີພຸ້ນບໍ່ຈັກ ແຕ່ໝູ່ເຂົານ້ອງເສືອທອງນະ ແຕ່ນ້ອຍ ກໍແຕ່ຊ່ຳນີ້ແຫຼະເນາະ ແຕ່ເຂົາແລ່ນຫຼິ້ນນຳກັນນຳທາງແຫຼະ ຈົນໃຫຍ່ຈົນເອົາເມຍແລ້ວບັດນີ້ ເອົາເມຍປະກັນນະ ເອົາເມຍແລ້ວບັດນີ້ ນີ້ຍັງເຫຼືອແຕ່ເສືອທອງແຫຼະ ເສືອທອງກໍຈັກກີ່ມື້ແລ້ວລະ ແມ່ນ ແນວໃດມັນຊິຈົບຊິງາມເຮັດເອົາເນາະ ແມ່ນ ສ່ຳວ່າຊ່າງແກ້ວປັ້ນລາວຂຶ້ນມາກໍວ່າແມ່ນພີ່ນ້ອງ ເຮັດໄດ້ທຸກຢ່າງບາດນີ້ ລາວສອນສິດໃຫ້ເບິດເດ້ ລາວສິດໃຫ້ເບິດ ເປັນລູກສິດລາວເບິດ ຈັ່ງໃດລູກສິດຊິເກັ່ງກວ່າຮອດນາຍພຸ້ນແຫຼະ ນຳມື້ແລ້ວເນາະ ເຂົານ້ອຍເຂົາໜຸ່ມ ເຮົາເຖົ້າແລ້ວກໍປ່ອຍໃຫ້ລູກໃຫ້ຫຼານເຮັດ ເຮັດໄປ ໄອ້ແກ້ວລາວບໍ່ກິນ M100 ເດ້ເນາະ ກິນແຕ່ອັນນັ້ນເດ້ເນາະ ໄອ້ອີ່ຫຍັງນະ ໄອ້ວິຕາມິນບໍ່ ອີ່ຫຍັງນະ ຈະກິນເນາະ ອັນນັ້ນເນາະ ກິນໄດ້ຢູ່ ສະປອນເຊີນຳຕົວແລກກໍກິນໄດ້ ມີຢູ່ ຊື້ຕິດລົດມາຢູ່ ອັນວິຕາມິນ ເປັນ M100 ກິນບໍ່ໄດ້ ສັ່ນ ກິນປະມານສອງສາມກຶກກໍມືຈັງຕີນຈັງເຂົາ ຢ່າໄປກິນໄດ້ ຈັ່ງໃດເພາະວ່າຕື່ນມາເຊົ້າມາພັດ ກິນໝົດກວດໄດ້ໄປໂຮງໝໍເລີຍ ເນາະ ຢ່າແລ້ວ ລອງແຫຼະ ກິນລອງເບິ່ງວ່າມັນຊິຂຶ້ນອີ່ຫຼີບໍ່ ກິນໝົດກວດ ໄປໂຮງໝໍເລີຍ ເພິ່ນແກ່ໃສ່ລົດໄຖໄປ ແຊບຢູ່ດອກ ມັນຫາກອັນ ມັນຫາກແພ້ສຸຂະພາບເຮົາເນາະ ບໍ່ກຸ້ມຄ່າ ບໍ່ກຸ້ມຄ່າໄດ້ ຊື້ 10 ພັນກີບໄປເຂົ້າໂຮງໝໍເບິດເປັນລ້ານ ບໍ່ເອົາໄດ້ແກ້ວ ນັບເກືອບໝື່ນຂຶ້ນເມືອ ພຸ້ນນະ ກິນມັນ 10 ພັນກີບ ບາດນີ້ບັດໄປໂຮງໝໍ ບາດນີ້ເອົາເດີ ບາດນີ້ລ້ານກໍດຶງໄວ້ບໍ່ຢູ່ເດ້ ໄຄມັນລົງເນາະ ມັນບໍ່ລົງກໍຮຽບຮ້ອຍ ຖ້າມັນລົງໄຄຢູ່ ເບິດເປັນລ້ານກໍມັນຈະໄດ້ຜົວເຫຼືອແຕ່ຊື້ບໍ່ແຮງແລ້ວວ່າ ນີ້ເດ້ ໂອ້ ເປັນໜ່ວຍຈັ່ງຊີ້ເດ້ນີ້ ເອົາມາຕິດໄວ້ເດີ ຕິດໃສ່ຝາບໍ່? ນີ້ເດ້ ເພິ່ນຊິໃສ່ມຸມນີ້ໂຕໜຶ່ງ ນີ້ໂຕໜຶ່ງ ມາທາງຫຼັງຫັ້ນໃສ່ສອງໂຕແບບຮັບກັນເດ້ ປິ່ນມາທາງນີ້ ປິ່ນມາທາງຊີ້ ສາມາດເຫັນໃນເຮືອນໄດ້ ເຫັນໃນນອກໄດ້ເລັກນ້ອຍ ໃນເວິງເຮືອນນີ້ ເຂົ້າມາດີກໍດີເດ້ ເຂົ້າມາເຫງົາເຫັນໂຈນເຂົ້າມາ ບໍ່ຮູ້ ບໍ່ກ້າແລ້ວບັດນີ້ ໄອ້ແກ້ວ ໂອ້ ຕອນນີ້ເພິ່ນກຳລັງອັນລອງເບິ່ງຢູ່ ເຫັນເຮົາໃສ່ກ້ອງ ບໍ່ໃສ່ກ້ອງໄວຟາຍບໍ່ໄດ້ເນາະ ແມ່ນ ຄັນບໍ່ໃສ່ກ້ອງມັນພັດ ມີຫຍັງເພິ່ນເວົ້າ ມີໂຕໃສ່ຊິມບໍ ເພິ່ນເວົ້ານະ ໃສ່ອັນນີ້ ໃສ່ແບບໂຕໃສ່ຊິມກໍມີ ແຕ່ຕ້ອງເຕີມເງິນຄືໂທລະສັບເຮົານີ້ແຫຼະ ແຕ່ໂຕນີ້ບັດເຕີມລາຍເດືອນບັດນີ້ ຖ້າກ້ອງໂຕນັ້ນພັດເຮົາເຕີມໃສ່ກ້ອງ ສົມມຸດວ່າເຈົ້າເອົາກ້ອງສາມໜ່ວຍ ກໍໄດ້ລົງທະບຽນຊິມສາມ ແຕ່ເງິນກໍ 300,000 ແລ້ວເດ້ ແມ່ນ ອັນນີ້ເຮົາເຕີມລາຍເດືອນ ບັດສິ້ນເດືອນ ບັດເຮົາເຕີມບັດໄດ້ທັງກ້ອງ ໄດ້ທັງໂທລະສັບ ບັດນີ້ສະບາຍບັດນີ້ ມີລະຫັດມັນອີກແຫຼະເນາະ ເວລາເຂົ້າ ມີແຕ່ເພິ່ນເຕີມລາຍເດືອນເອົາ ຄັນຢາກອອກໄປນອກກໍຄືເຕີມຕ່າງຫາກ ແຕ່ຕອນນີ້ເຮົາມີບັນຫາເລື່ອງລົງທະບຽນ ບໍ່ ເຮັດໄດ້ໃນສານນ້ອງດາວ ບັດບໍ່ມີສຳມະໂນ ຊິລົງ ມີເນາະ ຂອງເຈົ້າເດ້ ຂອງ ນັ້ນນະ ມີຢູ່ດອກ ມີແຕ່ຂອງອັນລຸງແກ້ວນີ້ແຫຼະ ຜູ້ຊິສາມາດຊ່ອຍລາວໄດ້ ກະລົງທະບຽນ ແທນນະຊີ້ນະ ແບບເອົາເບີເຮົາລົງທະບຽນນະ ນັ້ນແຫຼະ ນັ້ນແຫຼະ ເຂົ້າໃຈຢູ່ ແຕ່ວ່າຕ້ອງໃຊ້ສຳມະໂນເນາະ ແມ່ນ ເຮັດໄດ້ໃສໄອ້ແກ້ວ ຢູ່ເຮືອນນີ້ແຫຼະ ເຮືອນນ້ອງ ຢູ່ເຮືອນເນາະ ເພິ່ນວ່າ ໃຜຢູ່ເຮືອນ ນ້ອງດະ ນ້ອງວີເດ້ ນ້ອງວີ ແມ່ນ ໃຫ້ຢູ່ບໍ່ ໃຫ້ລູກໃຫ້ຫຼານຢູ່ບໍ່ ໃຫ້ ໃຫ້ໄປເອົາແມ່ລະ ໄວຟາຍມັນ ເຮົາໃຊ້ຊິມເຮົາກັນ ໄປ ເຈົ້າໄປເອົາໂລດລະເດີ ຂີ່ລົດອັນນີ້ໄດ້ອີກແລ້ວວະ ໄປເອົາເດີ ຢືມສຳມະໂນອັນພໍ່ຊ່າງແກ້ວຫັ້ນແຫຼ້ວ ໄດ້ກໍມີແຕ່ລາວນີ້ແຫຼະ ເຈົ້າກໍໄດ້ ຢ່າລືມບຸນຄຸນລາວເດ້ນີ້ ໄດ້ກິນແຊບໆ ແບ່ງໃຫ້ ເອີ້ນລາວກິນນຳເດີ ໂອ້ ພໍ່ວ່າເທື່ອຢູ່ໃນມືໄປຈັກ ເທື່ອຢູ່ໃນມືໄປຈັກ ນ້ອງເສືອທອງບໍ່ ເພື່ອນນ້ອງເສືອທອງເບິ່ງ ໄປຖາມເບິ່ງດູຊະ ບໍ່ລະ ບໍ່ແມ່ນໄປແລ້ວບໍ່ ນ້ອງໄຊລະ ນີ້ ເບິ່ງກ່ອນ ໂທເຂົ້າໄດ້ ໂທເຂົ້າໄດ້ອີກ ໂທເຂົ້າກ້ອງນີ້ ກ້ອງນີ້ມັນໂທເຂົ້າໂທລະສັບ ອ້າວ ໂອ້ ຄັກເດ້ດາວ ບັດນີ້ ຜູ້ ນັ້ນ ໂທເຂົ້າໂທລະສັບ ບັດນີ້ໄດ້ແກ້ວລະສົນໃຈເດ້ນີ້ ຄັນໃກ້ຄືບ້ານເຮົານະ ເພິ່ນໄປຕັ້ງໃຫ້ຟຣີ ແຕ່ອັນນີ້ຢູ່ໄກແລ້ວ ເພິ່ນກໍເລີຍຂໍຄ່ານ້ຳມັນ ຖ້າສົມມຸດເຮົາຮັບ ກົດຮັບຢູ່ໃສບັດນີ້ ໂອ້ ຄັນຢ່າງໜ້ອຍກໍໄດ້ຈັກ 3-4 ປີໄຄຢູ່ເນາະ ໂອ້ ຄັກເດ້ດາວເອີຍບັດນີ້ ພາບມັນກໍຊິອອກມາໃນຈໍ ໂອ້ ພາບເຮົາກໍອອກອີກ ໂອ້ ມັນກໍອອກ ສຽງກະດັງໄປ ເວລາເຮົາປິດມັນກໍບໍ່ດັງ. ປິດມັນກໍບໍ່ດັງ. ແບບວ່າໂທລະສັບນຳກໍໄດ້ອີກ. ແມ່ນ ຄືໃນກໍລະນີເຮົາຢູ່ເຮືອນ ແລ້ວຫາໂທລະສັບບໍ່ເຫັນ. ໂອ້ ກໍເລີຍໃຊ້ຕົວນີ້ໂທ ແມ່ນ ໂທຫາໂທລະສັບ ຫຼືພວກນີ້ເນາະ ເຂົາໃຊ້ໃນເຄົາເຕີ ໃນກໍລະນີເປັນຮ້ານຄ້າເຄົາເຕີ ຄືວ່າ ເອົ້າ ໂທລະສັບໄປປະໃສແມ່ນບໍ່? ຈັບກ້ອງມາ ຈັບກ້ອງໂທ. ແມ່ນ. ໂອ້ ໂທເບິ່ງເດີແມ່ດາວ ຄວາມເພິ່ນຢູ່ນີ້ ສົນຂ້ອງໃຈໃດຖາມເດີ. ສົມມຸດເຮົາຢາກໂທ ກໍເລື່ອນຈອມລົງ. ຄືອັນນີ້ນີ້ ເພິ່ນເຕີມລາຍເດືອນ ເຕີມລາຍເດືອນ ໃຊ້ອັນໄວຟາຍເພິ່ນນະ ໂທລະສັບ ນັ້ນເດ. ໂອ້ ຄັນວ່າຢ່າງຊ້າຢ່າງດົນກໍໃຫ້ໄດ້ຈັກ 3 ປີຍັງໄຄໄດ້ເຮີ້ຍເນາະ. ແຕ່ຈັກປີກໍເຈົ້າວ່າ? 5 ປີ. ເພິ່ນຮັບປະກັນດົນປານໃດ? ຊຸມເຮົາຮັບປະກັນໃຫ້ປີໜຶ່ງ. ຮັບປະກັນປີໜຶ່ງແຫຼະ. ຄັນມັນຮັບປະກັນແບບໃດ? ສົມມຸດວ່າໃນກໍລະນີເນາະ ຕົວເຄື່ອງນີ້ ວ່າໃຊ້ໄປຢູ່ດີໆ ແລ້ວພາບມັນເປັນສີ ພາບມັນລາຍ ເຮົາປ່ຽນໜ່ວຍໃໝ່ໃຫ້. ໂອ້ ນັບແຕ່ມື້ນີ້ໄປ. ແມ່ນ. 1 ປີ. ສະເພາະຕົວເຄື່ອງເນາະ ເພາະວ່າຖ້າເປັນພວກສາຍສາກນີ້ຄືບໍ່ມີ. ຊື້ເອງ. ແມ່ນ. ໂອ້ ຖ້າວ່າໃນຕົວ ເປັນໃນຕົວເຄື່ອງ. ແມ່ນ ຖ້າເປັນຕົວເຄື່ອງ ຖ້າເປັນຕົວເຄື່ອງພວກນີ້ແຫຼະ ຊຸມເຮົາຮັບປະກັນໃຫ້. ແຕ່ຖ້າວ່າເປັນພວກສາຍສາກ ເພາະວ່າພວກສາຍສາກມັນຈະກ່ຽວກັບໄຟ. ໂອ້ ມັນຂາດມັນຫຍັງລະ ເຮົາຊື້ມາໃສ່ເອງ. ໂອ້ ສາຍສາກກະ ເຮົາໃຊ້ສາຍສາກໂທລະສັບ. ມີໃບປະກອບປະກັນໃຫ້ຄັກແນ່. ເກັບໄວ້ເດີດາວເດີ. ມີບັນຫາຫຍັງກະໂທຫາເພິ່ນ ເອົາເບີເອົາຫຍັງເພິ່ນມ້ຽນ. ເຫັນບໍ່? ແມ່ແກ້ວລາວກຳລັງສົນໃຈຢູ່ໄດ໋ຕອນນີ້ ເຮົາກໍສົນໃຈຄືກັນເດ້ແກ້ວເອີຍ. ຕອນຖືກກວ່ານີ້ນະ ມີ 700 ມີ 700 ກໍມີເດ້ເນາະ. ມີ 700 ແຕ່ວ່າລຸ້ນນີ້ກໍຄົນໃຊ້ຫຼາຍແກ້ວ. ໃຊ້ລຸ້ນນີ້ 1550 ບໍ່ ຄື 1600 ແຫຼະເພິ່ນວ່າ. ຖ້າລວມແມັມແລ້ວນະ ແມັມ 32 ກິກນະ ຄືຢູ່ທີ່ 1800 1850 ປະມານນີ້ແຫຼະ. ອັນນີ້ລວມເບິດທຸກສິ່ງທຸກຢ່າງນະ ພໍດີ 10,000 ກັບ 500 ອັນ 500 ນະ ຄືຄ່າລົດເພິ່ນນະ ຄ່າເພິ່ນມາຕິດຕັ້ງໃຫ້. 1500 ເນາະ. ແມ່ນໆ. ອ່ະ ປະມານນີ້ພີ່ນ້ອງເນາະ ໃຫ້ເພິ່ນຕິດຕັ້ງແລ້ວກ່ອນຈັ່ງວ່າກັນ. ດຽວສາວບຸນກໍຊິຂໍຈົບຄລິບກ່ອນພີ່ນ້ອງເອີຍ. ຄລິບນີ້ກໍໄດ້ຄຸຍກັບທາງອ້າຍແກ້ວ ຖາມຂ່າວຖາມຄາວແບບວ່າເລື່ອງ ດຽວຄລິບ ຫື? ເອີ້ນຊ່າງຫຍັງບັດ? ຈັກແລະ ເອີ້ນແນວໃດສາບາດນີ້? ເອີ້ນຄາດຕະກອນ ໄດ້ນາມໃໝ່ຕິ? ແມ່ນ. ໂອ້ ເຮັດແນວບໍ່ດີເນາະ. ເອີ້ນຄາດຕະກອນແລ້ວ. ຄາດຕະກອນ ຄາດຕະກຳເດ້ບັດນີ້ເນາະ. ຄາດຕະກອນ ຄາດຕະກຳເລີຍ. ຢາກເຮັດຈັ່ງໃດເນາະ. ເອົາ ໃຜ ອອກມາ ອອກມາເຂົາກັນແນມມອງໜ້າ ໂອ້ ຄາດຕະກອນມາແລ້ວ ປົບອີກ. ບໍ່ ມັນໂຫດຫ້ຽມເກີນໄປ. ມັນເຮັດຈັ່ງຊີ້ເຂົາຍັງປົບເລີຍນະ ເນາະ. ເດັກນ້ອຍ ໂອ້ ຄາດຕະກອນ ຍ່າງເຂົ້າມາເດີນເຮືອນນ້ອງດາວກັບ ນ້ອງດາວກັບບັກນາວແຕກໂລດແລ້ວບາດນີ້ ສ່ຳຫຍັງແລ້ວບາດນີ້. ຄົນຮູ້ຈັກກັນດີໆ ມາເຮັດແນວນີ້ ໃຜຊິຢາກເຮືອນເຈົ້າເນາະ. ເອົ້າ ແລ້ວແຕ່ໃຜແຕ່ມັນຊິວ່າ ຮັບກຳໃຜ ບາບກັບຜູ້ທຳ ກຳກັບຜູ້ກໍ່ ເພິ່ນວ່າເນາະ. ດີກໍຢູ່ທີ່ທຳຕົວ ຊົ່ວກໍຢູ່ທີ່ຕົວທຳ ຄືເພິ່ນເວົ້າຫັ້ນແຫຼະ. ແຕ່ກຳມົນນະລົກ. ແມ່ນ ເຮັດດີກໍໄດ້ດີ ເຮັດບໍ່ດີກໍໄດ້ບໍ່ດີ. ຄົນ ຕິດ ຕົກມົນນະລົກທັງເປັນແລ້ວ. ແມ່ນແຫຼະ ຄືຊິ ບໍ່ຢາກນຶກພາບເລີຍ ໄດ້ທໍລະມານຍັງໄງ. ຈັກແຫຼະ ກໍຊິທໍລະມານກໍຍັງບໍ່ຢາກຄິດໃສ່ສະພາບຕອນນັ້ນເນາະ. ໂອ້ຍ ແມ່ຍິງຖືກກຳປັ້ນບາດໜຶ່ງມັນກໍສະຫຼົບແລ້ວ. ສາກເຂົ້າເບືອໃສ່ເນາະ. ເນາະ ໂອ້ ສາກເຂົ້າເບືອ ສາກເຂົ້າເບືອ ໄມ້ເກດແດງຊ້ຳເຈີຍ. ໜັກຄັກແທ້. ໂອ້ ວ່າເນາະ. ເອົ້າ ເວົ້າໄປເພິ່ນແຮງອັນນັ້ນໄປ ພີ່ນ້ອງເອີຍ. ດຽວສາວບຸນຊິຈົບຄລິບກ່ອນ ຈັ່ງໃດກໍໄດ້ ເວົ້າໄປເພິ່ນແຮງໂຫດຂຶ້ນໄປ. ດຽວຊິຂໍຈົບຄລິບກ່ອນເດີພີ່ນ້ອງເດີ. ຄລິບໜ້າໃຫ້ເພິ່ນແລ້ວເພິ່ນທົ່ວກ່ອນ ສາວບຸນກໍໄດ້. ຄລິບນີ້ກໍລາພາຈາກກ່ອນພີ່ນ້ອງເນາະ. ສຳບາຍດີເດີ.